ຜົນປະໂຫຍດການດຳລົງຊີວິດຢ່າງແທ້ຈິງສະໜອງຄວາມປອດໄພທີ່ໂດດເດັ່ນ ແລະ ຄວາມສະຫງົບຂອງຈິດໃຈ. ນີ້ແມ່ນພາບລວມສັ້ນກ່ຽວກັບຂໍ້ໄດ້ປຽບຫຼັກທີ່ທ່ານໄດ້ຍົກໃຫ້ເຫັນ. ໜຶ່ງ, ການຮັບປະກັນອະນາຄົດຂອງເດັກນ້ອຍ. ການຮັບປະກັນຄວາມໝັ້ນຄົງທາງດ້ານການເງິນສຳລັບການສຶກສາ ແລະ ການວາງແຜນຊີວິດ. ສອງ, ການຊ່ວຍເຫຼືອດ້ານການເງິນສຸກເສີນ. ສະໜອງທຶນໃນໄລຍະທີ່ເສດຖະກິດຫຍຸ້ງຍາກ. ສາມ, ການປົກປ້ອງການເຈັບປ່ວຍໃນໄລຍະຍາວ. ສະເໜີຜົນປະໂຫຍດທີ່ບໍ່ມີພາສີສຳລັບວິກິດການທາງການແພດ. ສີ່, ການວາງແຜນການກິນເບ້ບຳນານແບບເສຍພາສີ. ອະນຸຍາດໃຫ້ເຕີບໂຕຄວາມຮັ່ງມີໂດຍບໍ່ມີພາລະອາກອນຜ່ານເງິນປີ. ຜົນປະໂຫຍດເຫຼົ່ານີ້ຊີ້ໃຫ້ເຫັນຄຸນຄ່າຂອງການມີແຜນປະກັນຊີວິດທີ່ສົມບູນແບບຢ່າງແທ້ຈິງ. ຖ້າທ່ານຕ້ອງການ, ຂ້ອຍສາມາດຊ່ວຍເຈາະເລິກເຖິງວິທີທີ່ແຕ່ລະຜົນປະໂຫຍດເຮັດວຽກ ຫຼື ແມ້ກະທັ່ງການສຳຫຼວດກໍລະນີສຶກສາສະເພາະເພື່ອສະແດງໃຫ້ເຫັນຈຸດເຫຼົ່ານີ້ຕື່ມອີກ. ເຈົ້າຄິດແນວໃດ?